ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 13 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພັນຍາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ໃນການນຳສະເໜີຂ່າວພາກຄ່ຳປະຈຳວັນໃນມື້ນີ້ ເລີ່ມຕົ້ນດ້ວຍຂ່າວຂອງທາງເມືອງຫຼາ. ທາງສະຫະພັນນັກຮົບເກົ່າແຂວງອຸດົມໄຊ ໄດ້ລົງໄປເຄື່ອນໄຫວຕິດຕາມຊຸກຍູ້ວຽກງານຮອບດ້ານຢູ່ທີ່ສະຫະພັນນັກຮົບເກົ່າເມືອງຫຼາ. ໃນພິທີກໍໄດ້ຮັບຟັງການຜ່ານບົດລາຍງານຫຍໍ້ກ່ຽວກັບການເຄື່ອນໄຫວວຽກງານນັກຮົບເກົ່າເມືອງ, ໂດຍໄດ້ຍົກໃຫ້ເຫັນດ້ານດີຜົນງານດ້ານອ່ອນຂໍ້ຄົງຄ້າງ, ເຊິ່ງຕະຫຼອດໄລຍະຜ່ານມາ ຄະນະພັກ, ຄະນະປະທານສະຫະພັນນັກຮົບເກົ່າເມືອງ ໄດ້ຖືເອົາວຽກງານການເມືອງແນວຄິດເປັນກົກ, ເປັນວຽກທີ່ສຳຄັນ ເປັນຕົ້ນແມ່ນ ການສຶກສາອົບຮົມການເມືອງແນວຄິດ ເຮັດໃຫ້ພະນັກງານ ກໍຄືສະມາຊິກພັກນັກຮົບເກົ່າຂັ້ນຮາກຖານທີ່ມີແນວຄິດອຸ່ນອຽນທຸ່ນທ່ຽງ, ມີຄວາມເປັນເອກະພາບຕໍ່ແນວທາງການປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ປະຕິບັດລະບຽບກົດໝາຍຂອງລັດ, ມີທັດສະນະຫຼັກໝັ້ນການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມເຊື່ອໝັ້ນຕໍ່ອຸດົມການ ແລະ ການນຳພາຊີ້ນຳຂອງພັກລັດ, ສາມາດຈຳແນກໄດ້ມິດສັດຕູຢ່າງຈະແຈ້ງ, ເປັນຕົ້ນແມ່ນການນຳພາຈັດຕັ້ງຜັນຂະຫຍາຍບັນດາແນວທາງ, ແຜນນະໂຍບາຍຂອງພັກ, ມະຕິຄຳສັ່ງ, ມູນເຊື້ອວັນສຳຄັນຂອງຊາດຂອງພັກ, ວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດ, ວັນຈັດຕັ້ງປະຕິບັດຂໍ້ແຂ່ງຂັນວຽກງານສາມດີຫົກຮັກ ປະຈຳປີ ແລະ ການເຕົ້າໂຮມຄວາມສາມັກຄີ, ອະນຸລັກ ແລະ ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າ, ຂອງທ້ອງຖິ່ນ ແລະ ສັງຄົມ, ໂຄສະນາເຜີຍແຜ່ກົດໝາຍແກ້ໄຂປາກົດການຫຍໍ້ທໍ້ຕ່າງໆ ໃນຖັນແຖວພະນັກງານນັກຮົບເກົ່າ ຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ. ຈາກນັ້ນ ສະຫາຍ ບຸນໄຊ ໄຊສະຫວັດ ຄະນະພັກ ຮອງປະທານສະຫະພັນນັກຮົບເກົ່າແຂວງ ກໍໄດ້ເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5 ມະຕິ 06/ກມສພ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະຫະພັນນັກຮົບເກົ່າແຫ່ງຊາດລາວ ແລະ ແນະນຳວຽກສາມຂະແໜງການຄື ວຽກງານໂຄສະນາອົບຮົມ, ວຽກງານຈັດຕັ້ງ, ກວດກາ ແລະ ວຽກງານບໍລິຫານສັງລວມ. ພ້ອມດຽວກັນນີ້, ຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນແລກປ່ຽນຮ່ວມກັນຢ່າງກົງໄປກົງມາດ້ວຍຄວາມຮັບຜິດຊອບສູງ. ໃນຕອນທ້າຍພິທີ, ສະຫາຍ ນາງ ໄລວອນ ຈັນທະລາ ຮອງເລຂາພັກເມືອງ ໄດ້ມີຄຳເຫັນໂອ້ລົມ, ເຊິ່ງໄດ້ຍົກໃຫ້ເຫັນບັນຫາທີ່ສຳຄັນ ທີ່ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດ, ໂດຍສະເພາະແມ່ນຕ້ອງເພີ່ມທະວີຄວາມເປັນແບບຢ່າງນຳໜ້າຂອງຄະນະບໍລິຫານງານສະຫະພັນນັກຮົບເກົ່າເມືອງ ຂັ້ນໜ່ວຍຮາກຖານໃຫ້ເລິກເຊິ່ງຮອບດ້ານ, ປະຕິບັດຕາມຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ປຶກສາຫາລືວຽກງານເປັນໝູ່ຄະນະ, ບຸກຄົນຮັບຜິດຊອບໃຫ້ມີຄວາມລະອຽດຈະແຈ້ງ ແລະ ເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ຊຸກຍູ້ປຸກລະດົມຂະບວນການແຂ່ງຂັນສາມດີຫົກຮັກສາ, ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕິດພັນກັບຂະບວນການຮັກຊາດ ແລະ ພັດທະນາ ໃຫ້ກາຍເປັນຂະບວນການອັນກວ້າງຂວາງ ແລະ ມີຄວາມໝັ້ນຄົງຕະຫຼອດໄປ. ໜ່ວຍງານທີ່ກ່ຽວຂ້ອງຂອງແຂວງໄຊສົມບູນໄດ້ລົງເຄື່ອນໄຫວຕິດຕາມກວດກາການລັກລອບຂຸດຄົ້ນຊັບພະຍາກອນທຳມະຊາດແຮ່ທາດລຽບຕາມສາຍນ້ຳໂມ້ ບ້ານນ້ຳໂມ້. ຜ່ານການລົງຕິດຕາມກວດກາຕົວຈິງ, ໄດ້ພົບເຫັນບໍລິສັດເກສນາເຮີດຈະເລີນ ແຍກຫີນແຍກຊາຍເພື່ອກໍ່ສ້າງຈຳກັດຜູ້ດຽວ ມີພຶດຕິກຳລັກລອບຂຸດຄົ້ນແຮ່ຄຳຕົກຂ້ອນ ຢູ່ໂຮງງານແຍກຫີນແຍກຊາຍບ້ານນ້ຳໂມ້ ເມືອງອະນຸວົງ, ຊຶ່ງບໍລິສັດດັ່ງກ່າວມີເອກະສານອະນຸຍາດຂຸດຄົ້ນວັດສະດຸກໍ່ສ້າງຕາມແມ່ນ້ຳສາກົນ ແລະ ເອກະສານອື່ນໆທີ່ກ່ຽວຂ້ອງ, ແຕ່ບໍ່ມີໃບອະນຸຍາດຂຸດຄົ້ນແຮ່ທາດແຮ່ຄຳ. ນອກຈາກນີ້, ໃນຂະບວນການແຍກແຮ່, ບໍລິສັດໄດ້ປ່ອຍນ້ຳລ້າງແຮ່ໄຫຼລົງສູ່ແມ່ນ້ຳສາຍນ້ຳໂມ້ໂດຍກົງ, ໂດຍບໍ່ມີອ່າງລ້າງແຮ່, ອ່າງຕົກຕະກອນ, ຊຶ່ງສ້າງຜົນກະທົບຕໍ່ສິ່ງແວດລ້ອມຢ່າງຮ້າຍແຮງ. ໃນນີ້, ເຈົ້າໜ້າທີ່ໄດ້ກວາດຍຶດອຸປະກອນ, ພາຫະນະ ແລະ ກັກຕົວບຸກຄົນທີ່ກະທຳຜິດ. ສຳລັບພາຫະນະ ແລະ ອຸປະກອນທີ່ກວາດຍຶດໄດ້ ປະກອບມີລົດຈົກສອງຄັນ, ລົດດາມສອງຄັນ, ລົດຕັກໜຶ່ງຄັນ ແລະ ລົດຈິບໜຶ່ງຄັນ, ຕະແຄງໃຫຍ່ໜຶ່ງຕະແຄງ, ຜ້າພົມ 12 ແຜ່ນ, ຈັກປ້ຳໄຟຟ້າສອງເຄື່ອງ, ຖັງໃສ່ນ້ຳມັນຂະໜາດ 1000 ລິດ ຈຳນວນສອງຖັງ ແລະ ຂະໜາດ 200 ລິດ ຈຳນວນແປດຖັງ, ບາງແຮ່ສອງບາງ, ໂທລະສັບເຈັດເຄື່ອງ, ພ້ອມນີ້ຍັງສາມາດຈັບບຸກຄົນທີ່ຖືກກວດກາ ແລະ ຄວບຄຸມຕົວໄດ້ທັງໝົດຈຳນວນເຈັດຄົນ, ຊຶ່ງມີເຊື້ອສາຍຈີນໜຶ່ງຄົນເປັນປະທານບໍລິສັດ, ນອກນັ້ນເປັນກຳມະກອນຈຳນວນຫົກຄົນ ເປັນຄົນເຊື້ອຊາດລາວ, ຊຶ່ງປັດຈຸບັນຄະນະສະເພາະກິດຂັ້ນແຂວງໄດ້ນຳເອົາວັດຖຸອຸປະກອນ, ພາຫະນະທີ່ຍຶດໄດ້ ພ້ອມທັງນຳເອົາບຸກຄົນດັ່ງກ່າວມາຄວບຄຸມຕົວຊົ່ວຄາວ ທີ່ກອງບັນຊາການປ້ອງກັນຄວາມສະຫງົບແຂວງໄຊສົມບູນ ເພື່ອດຳເນີນຄະດີ ແລະ ປະຕິບັດຕາມຂັ້ນຕອນກົດໝາຍຕໍ່ໄປ. ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ມີການເປີດກອງປະຊຸມເພື່ອປຶກສາຫາລືກ່ຽວກັບການກະກຽມຄວາມພ້ອມໃນການລົງມືຈັດຕັ້ງປະຕິບັດວຽກງານການຂຶ້ນທະບຽນອອກໃບຕາດິນແບບເປັນລະບົບ. ໃນວາລະກອງປະຊຸມ, ທ່ານ ຄັນໂພ ອິນທະວົງສາ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຂຶ້ນລາຍງານໂດຍຫຍໍ້ການຈັດຕັ້ງປະຕິບັດຂຶ້ນທະບຽນທີ່ດິນໃນທົ່ວເມືອງແບບເປັນລະບົບໃນໄລຍະຜ່ານມາ ແມ່ນໄດ້ລົງມືຈັດຕັ້ງປະຕິບັດເຮັດສຳເລັດແລ້ວຈຳນວນເກົ້າບ້ານ ຄື ບ້ານໂພນສີ, ໂພນງາມ, ສົບຂີ້, ໂພນຄຳ, ສົບເຕີງ, ວັງບ້ານ, ນ້ຳສັກ, ຄຳກຸນາ ແລະ ບ້ານນາແຈ້ງ, ລວມມີທັງໝົດ 1,572 ຕອນ ໃນເນື້ອທີ່ 363 ກວ່າເຮັກຕາ, ໃນນັ້ນມີດິນປູກສ້າງ 1,219 ຕອນ, ເນື້ອທີ່ 95 ກວ່າເຮັກຕາ, ດິນກະສິກຳ 281 ຕອນ, ເນື້ອທີ່ 268 ກວ່າເຮັກຕາ. ໂດຍປະຕິບັດຕາມແຜນພັດທະນາເສດຖະກິດສັງຄົມຂອງເມືອງ 5 ປີ ຄັ້ງທີ 4 ຂອງກອງປະຊຸມໃຫຍ່ອົງຄະນະບໍລິຫານງານພັກເມືອງ ແມ່ນໄດ້ເອົາການຈັດຕັ້ງປະຕິບັດວຽກງານຂຶ້ນທະບຽນອອກໃບຕາດິນແບບເປັນລະບົບໃຫ້ໄດ້ 800 ກວ່າຕອນໃນທົ່ວເມືອງ. ສະເພາະໃນສົກປີ 2026 ນີ້ ແມ່ນໃຫ້ສາມາດຈັດຕັ້ງປະຕິບັດໃຫ້ໄດ້ 400 ກວ່າຕອນ ຢູ່ໃນເທດສະບານບ້ານນ້ຳອ່ອນ. ໃນນັ້ນປະກອບມີດິນສອງປະເພດຄື ດິນປູກສ້າງ, ດິນກະສິກຳ, ດິນນາ, ສ່ວນດິນສວນ ແລະ ຄັງສັດ ແມ່ນຈະໄດ້ອອກໃບຢັ້ງຢືນການນຳໃຊ້ທີ່ດິນໃຫ້ກ່ອນ. ຫຼັງຈາກນັ້ນກອງປະຊຸມກໍໄດ້ມີການແລກປ່ຽນຄຳຄິດເຫັນ, ຕົກລົງຮັບຮອງເອົາຫຼາຍບັນຫາຮ່ວມກັນດ້ວຍຄວາມເປັນເອກະພາບ ແລະ ມີເນື້ອໃນຢ່າງເລິກເຊິ່ງ ເພື່ອເປັນພື້ນຖານທິດທາງໃນການຈັດຕັ້ງປະຕິບັດໃນຕໍ່ໜ້າ, ເຮັດໃຫ້ວຽກງານດັ່ງກ່າວໄດ້ລົງມືຈັດຕັ້ງປະຕິບັດສຳເລັດຕາມແຜນການເປົ້າໝາຍທີ່ວາງໄວ້. ແຂວງຄຳມ່ວນເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍນິຕິກຳກ່ຽວກັບວຽກງານແຮ່ທາດ ແລະ ຊັບພະຍາກອນທຳມະຊາດ. ສຳລັບເອກະສານທີ່ນຳມາເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍໃນຄັ້ງນີ້ ປະກອບມີຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ແລະ ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 46/ນຍ ລົງວັນທີ 13 ເມສາ 2026 ກ່ຽວກັບວຽກງານແຮ່ທາດ ແລະ ຊັບພະຍາກອນທຳມະຊາດ, ພ້ອມທັງແຈ້ງການຂອງຫ້ອງວ່າການສູນກາງພັກ ແລະ ຄຳສັ່ງຂອງນາຍົກລັດຖະມົນຕີວ່າດ້ວຍການຕິດຕາມກວດກາ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ ເພື່ອເພີ່ມທະວີໃນການຈັດຕັ້ງປະຕິບັດວຽກງານການຄຸ້ມຄອງ, ກວດກາ ແລະ ແກ້ໄຂບັນຫາການພັດທະນາແຮ່ທາດຕ່າງໆ, ລວມທັງແຮ່ຄຳຕົກຂ້ອນ, ການດູດຫີນແຮ່ ແລະ ຊາຍໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການຕ່າງໆທີ່ກຳນົດອອກໃນແຕ່ລະໄລຍະ, ໂດຍສະເພາະທີ່ດິນ, ປ່າໄມ້ ແລະ ແຮ່ທາດ ມີບົດບາດສຳຄັນຕໍ່ຄວາມໝັ້ນຄົງ ແລະ ການພັດທະນາເສດຖະກິດຂອງປະເທດເຮົາໃນໄລຍະຜ່ານມາ. ພັກ ແລະ ລັດຖະບານໄດ້ໃຫ້ຄວາມສຳຄັນ ແລະ ໄດ້ວາງນະໂຍບາຍ, ກົດໝາຍກໍຄືສ້າງຍຸດທະສາດ ແລະ ກຳນົດວິໄສທັດໃນການພັດທະນາຊັບພະຍາກອນທຳມະຊາດ ເປັນຕົ້ນແມ່ນແຮ່ທາດໃຫ້ເປັນລະບົບ. ໃນການເຜີຍແຜ່ເຊື່ອມຊຶມເອກະສານໃນຄັ້ງນີ້ ກໍເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈໃຫ້ແກ່ການຈັດຕັ້ງລັດທຸກຂັ້ນໃນທົ່ວແຂວງ, ແນໃສ່ເປັນບ່ອນອີງໃນການຈັດຕັ້ງປະຕິບັດໃຫ້ມີຄວາມເປັນເອກະພາບໄປໃນທິດທາງລວງດຽວກັນ ແລະ ເປັນການເພີ່ມທະວີຍົກສູງຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນຕໍ່ການນຳພາຊີ້ນຳ ແກ້ໄຂສະພາບການດັ່ງກ່າວ ກໍຄືການຈັດຕັ້ງປະຕິບັດວຽກງານການຄຸ້ມຄອງຊັບພະຍາກອນທຳມະຊາດໃຫ້ມີປະສິດທິຜົນ, ມີຄວາມເດັດຂາດ, ເຂັ້ມງວດ ແລະ ມີການປ່ຽນແປງຢ່າງຕັ້ງໜ້າ, ຮັບປະກັນໃນການຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດທີ່ດີ. ຖ້າບໍ່ໄດ້ເລືອດຈາກຜູ້ບໍລິຈາກເລືອດ, ລູກຂອງຂ້າພະເຈົ້າກໍຈະບໍ່ມີຊີວິດຢູ່ຕໍ່ໄປໄດ້. ນີ້ຄືສຽງຈາກຜູ້ປົກຄອງທີ່ໄດ້ຮັບການບໍລິຈາກເລືອດຈາກຜູ້ໃຈບຸນ. ໃນໂອກາດເຂົ້າຮ່ວມງານວັນຜູ້ບໍລິຈາກເລືອດໂລກປີ 2026 ນີ້, ທ່ານນາງ ບຸນຊູ ພຸດທະວົງ ຜູ້ປົກຄອງຄົນເຈັບພະຍາດທາລາຊີເມຍ ຫຼື ພະຍາດປ້າງກິນເລືອດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ດ້ວຍຄວາມ ຕື້ນຕັນໃຈ, ດີໃຈ, ພາກພູມໃຈ ທີ່ໄດ້ມີໂອກາດເຂົ້າຮ່ວມງານວັນຜູ້ບໍລິຈາກເລືອດໂລກປີ 2026 ນີ້. ເຊິ່ງໄດ້ຕາງໜ້າໃຫ້ແກ່ຄົນເຈັບຜູ້ທີ່ໄດ້ຮັບເລືອດ, ໄດ້ມີໂອກາດພົບໜ້າພໍ້ຕາຜູ້ທີ່ມີພະຄຸນຢ່າງລົ້ນເຫຼືອ ທີ່ໄດ້ໃຫ້ຊີວິດ, ໃຫ້ຄວາມຫວັງ ແລະ ຕໍ່ລົມຫາຍໃຈໃຫ້ແກ່ຄົນເຈັບ, ລວມທັງຂ້າພະເຈົ້າເອງ. ຜູ້ບໍລິຈາກເລືອດທຸກທ່ານ ຄືເປັນວິລະຊົນ, ຄົນໃຈບຸນ, ເປັນຄົນທີ່ຊ່ວຍຊີວິດ, ເປັນຄົນທີ່ເຄົາລົບ ແລະ ເທີດທູນ, ເປັນຄົນດີຂອງສັງຄົມ ແລະ ຝັງເລິກຢູ່ໃນຊີວິດຈິດໃຈຂອງຂ້າພະເຈົ້າ. ເຊິ່ງລູກເປັນພະຍາດທາລາຊີເມຍ ຫຼື ພະຍາດປ້າງກິນເລືອດ, ຈຳເປັນຕ້ອງໄດ້ໃສ່ເລືອດ, ໂດຍໄດ້ເລີ່ມໃສ່ເລືອດມາຕັ້ງແຕ່ອາຍຸ 6 ປີ ແລະ ໄດ້ໃສ່ມາເປັນປະຈຳ. ປັດຈຸບັນນີ້ອາຍຸໄດ້ 8 ປີແລ້ວ ແລະ ພະຍາດດັ່ງກ່າວຍັງໄດ້ທ່ຽວໃສ່ເລືອດຢູ່ໂຮງໝໍ ແລະ ເອົາເລືອດທີ່ໄດ້ຮັບຈາກການບໍລິຈາກ ຈາກທ່ານຜູ້ບໍລິຈາກເລືອດທີ່ໃຈບຸນ ມາໃສ່ເພື່ອຕໍ່ຊີວິດ, ຕໍ່ລົມຫາຍໃຈ ແລະ ເຮັດໃຫ້ລູກສາມາດດຳເນີນຊີວິດປະຈຳວັນໄດ້ຢ່າງເປັນປົກກະຕິຄືກັນກັບບຸກຄົນທົ່ວໄປ. ຖ້າບໍ່ໄດ້ຮັບເລືອດຈາກຜູ້ບໍລິຈາກເລືອດ, ລູກຂອງຂ້າພະເຈົ້າກໍບໍ່ມີຊີວິດຢູ່ຕໍ່ໄປໄດ້. ລູກຂອງຂ້າພະເຈົ້າຫັ້ນເປັນພະຍາດທາລາຊີເມຍ. ໃນເບື້ອງຕົ້ນຂ້າພະເຈົ້າກວດພົບລູກຕອນອາຍຸທີ່ປະມານ 2 ປີ, ແຕ່ຫຼັງຈາກນັ້ນຍ້ອນສະພາບລາວເປັນເດັກນ້ອຍ ກໍເລີຍຍັງບໍ່ທັນໄດ້ໃສ່, ມາຮອດໃນຕອນ 6 ປີແລ້ວ ເລີ່ມມີອາການແບບໄຂ້ ແລ້ວໄປໂຮງໝໍຕ້ອງໄດ້ໃສ່ເລືອດ, ເຊິ່ງປັດຈຸບັນນີ້ລູກຂອງຂ້າພະເຈົ້າກໍໄດ້ໃສ່ເລືອດທຸກເດືອນ. ສະນັ້ນຂ້າພະເຈົ້າເອງໃນນາມຕາງໜ້າຜູ້ປົກຄອງທີ່ວ່າລູກຮັບບໍລິຈາກເລືອດ ກໍຂໍຂອບໃຈມາຍັງພໍ່ແມ່ພີ່ນ້ອງ, ພະນັກງານທົ່ວໄປ, ຮອດພໍ່ແມ່ປະຊາຊົນທີ່ໄດ້ເສຍສະຫຼະເລືອດຂອງຕົນເອງ ໃຫ້ຜູ້ທີ່ຮັບບໍລິຈາກເລືອດເນາະ. ເຊິ່ງວ່າເລືອດຂອງພວກທ່ານກະແບບເປັນເລືອດທີ່ໃຫ້ຊີວິດແກ່ເດັກນ້ອຍທີ່ຂາດເລືອດຂາດແຄນອີ່ຫຼີ. ເພາະວ່າຖ້າບໍ່ມີເລືອດຂອງພວກທ່ານທີ່ບໍລິຈາກ, ເດັກນ້ອຍພວກນັ້ນກໍບໍ່ສາມາດທີ່ຈະສາມາດດຳລົງຊີວິດຢູ່ໄດ້. ເຈົ້າ, ປັດຈຸບັນນີ້ເລືອດບາງຄັ້ງກໍຍັງມີການຂາດແຄນ, ເປັນຕົ້ນວ່າຄືຂ້າພະເຈົ້າໄປເອົາເລືອດບາງຄັ້ງທີ່ຖືກໃນຊ່ວງໄລຍະຂອງປີໃໝ່ ຫຼືວ່າມີເທດສະການ, ບາງຄັ້ງເລືອດກໍຍັງບໍ່ພຽງພໍຕາມຄວາມຕ້ອງການຂອງຜູ້ທີ່ມາໃຊ້ບໍລິຈາກເລືອດ, ມາຂໍເລືອດໄປເພື່ອໄປໃສ່ເລືອດ. ສະນັ້ນ ບາງຄັ້ງກໍມີພຽງພໍທີ່ວ່າ ຄັນວ່າຖືກໃນເທດສະການໃດທີ່ວ່າເພິ່ນລົນນະລົງແບບນີ້ ເພິ່ນກໍມີເລືອດໃຫ້. ເຈົ້າ. ໃນໄລຍະທີ່ວ່າລູກເຂົາຕ້ອງການເລືອດຢູ່ ແຕ່ວ່າເຮົາບໍ່ມີເລືອດເນາະ, ສູນເລືອດບໍ່ມີເລືອດໃຫ້, ເຮົາມີຄວາມຮູ້ສຶກໃນເວລານັ້ນ? ມີຄວາມຮູ້ສຶກແບບທໍ້ໃຈ, ທໍ້ໃຈຫຼາຍ, ແບບມັນເປັນຄວາມຮູ້ສຶກແບບວ່າ ເອີ ເຮົາແນມເບິ່ງໜ້າລູກເຮົານະ ແລ້ວແບບເຫັນວ່າ ຄັນບໍ່ມີເລືອດເຮັດຈັ່ງໃດແລ້ວລູກເຮົາຊິຢູ່ໄດ້ຈັ່ງຊີ້ຫັ້ນນະ. ກໍເລີຍ ຄັນໃນກໍລະນີທີ່ຂາດແຄນອີ່ຫຼີ ຜູ້ປົກຄອງກໍໄດ້ໄປລະດົມພີ່ນ້ອງ ຫຼືວ່າໝູ່ມາບໍລິຈາກໃຫ້ແບບນີ້. ພ້ອມນີ້ທ່ານຍັງໄດ້ຕາງໜ້າໃຫ້ແກ່ຄົນເຈັບຜູ້ທີ່ໄດ້ຮັບເລືອດ ສະແດງຄວາມຂອບໃຈມາຍັງຜູ້ບໍລິຈາກເລືອດທີ່ໄດ້ເສຍສະຫຼະເລືອດທີ່ແສນຮັກ, ເລືອດທີ່ແສນແພງຂອງທ່ານ ມາບິແບ່ງປັນໃຫ້ແກ່ພວກຂ້າພະເຈົ້າ. ໃນຄວາມເປັນຈິງທີ່ວ່າ ໜຶ່ງຢອດເລືອດເພື່ອມະນຸດສະທຳ, ໃຫ້ເລືອດໃຫ້ຊີວິດ ແລະ ຮຽກຮ້ອງໃຫ້ທຸກຄົນໃນສັງຄົມທີ່ມີເງື່ອນໄຂສາມາດບໍລິຈາກໄດ້, ຊ່ວຍມາມີສ່ວນຮ່ວມໃນການໃຫ້ຊີວິດເພື່ອມະນຸດດ້ວຍກັນໃຫ້ນັບມື້ນັບຫຼາຍຂຶ້ນ. ລູກຂອງຂ້າພະເຈົ້າຍັງໄດ້ຕ້ອງການໃສ່ປົກກະຕິ ເພາະວ່າໄປກວດມີແຕ່ປະມານເຈັດແປດປະມານນີ້. ໂດຍ ເອີ້ນວ່າເດືອນໜຶ່ງຕ້ອງໃສ່ເທື່ອໜຶ່ງບໍ່? ເຈົ້າ, ສຳລັບລູກຂ້າພະເຈົ້າແມ່ນເດືອນໜຶ່ງໄດ້ໃສ່ເທື່ອໜຶ່ງ. ໝໍບອກວ່າປະມານອາຍຸ 13 ປີ ຫຼື ທີ່ລາວເປັນມື້ນັ້ນຂອງຜູ້ຍິງ ລາວບາງເທື່ອອາດຈະບໍ່ໄດ້ໃສ່ ເພາະວ່າລູກຂອງຂ້າພະເຈົ້າເປັນກໍບໍ່ໄດ້ແມ່ນຊະນິດຮຸນແຮງທີ່ແບບທ້ອງໃຫຍ່. ຂໍໃຫ້ທ່ານອອກມາບໍລິຈາກເລືອດຕື່ມ ແລ້ວກະຊ່ວຍເປັນການກະບອກສຽງໃນການປຸກລະດົມຄົນທາງຂ້າງທີ່ວ່າເຂົາເຈົ້າເຂົ້າບໍ່ເຖິງ ຫຼືວ່າຢາກມາບໍລິຈາກເລືອດ ກໍໃຫ້ພວກທ່ານເປັນກະບອກສຽງໄປບອກຕໍ່ກັນຕື່ມວ່າ ໃຫ້ມາບໍລິຈາກເລືອດໄດ້ໂດຍເວລາມາບໍລິຈາກເລືອດບໍ່ໄດ້ມີຜົນຮ້າຍຕໍ່ຮ່າງກາຍຂອງເຮົາ. ກໍຄືທີ່ເພິ່ນບອກເນາະ ຜູ້ຊາຍຄົບຮອບ 3 ເດືອນສາມາດບໍລິຈາກໄດ້ ແລະ ຜູ້ຍິງເຮົາ 4 ເດືອນສາມາດບໍລິຈາກໄດ້. ເຮົາສາມາດບໍລິຈາກໄດ້ຕະຫຼອດໂດຍບໍ່ໄດ້ເປັນຜົນຮ້າຍຕໍ່ຮ່າງກາຍ. ມີແຕ່ຂໍເຊີນຊວນສັງຄົມມາບໍລິຈາກເລືອດ ເພື່ອໃຫ້ເດັກນ້ອຍທີ່ຕ້ອງການເລືອດໄດ້ມີຊີວິດ ແລະ ມີການດຳລົງຊີວິດທີ່ດີຕໍ່ໄປ. ເມັດເລືອດສີແດງຄືພະລັງແຮງຊີວິດຄົນເຈັບທີ່ຕ້ອງການເລືອດ ຢູ່ລອດປອດໄພມາໄດ້ທຸກວັນນີ້ ຍ້ອນບຸນຄຸນຂອງບັນດາທ່ານຜູ້ບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນ. ຄົນເຈັບທີ່ຕ້ອງການເລືອດ ຕ້ອງການຢາກມີຊີວິດຢູ່ຕໍ່ໄປ ແລະ ຈຳເປັນຕ້ອງໄດ້ໃຊ້ເລືອດເພື່ອກອບກູ້ເອົາຊີວິດ, ຍ້ອນວ່າບໍ່ມີສິ່ງອື່ນໃດມາທົດແທນໄດ້ນອກຈາກເລືອດ. ຂາດເລືອດແມ່ນຂາດຊີວິດ. ທ່ານຜູ້ຊົມທີ່ເຄົາລົບ, ໃນທຸກໆວັນທີ 12 ມິຖຸນາຂອງທຸກໆປີ ເປັນວັນສາກົນເພື່ອຕ້ານການນຳໃຊ້ແຮງງານເດັກໃນທຸກຮູບແບບ, ເຊິ່ງຫຼາຍປະເທດໃນທົ່ວໂລກຈະໄດ້ມີການຈັດກິດຈະກຳຕ່າງໆຂຶ້ນ ເພື່ອໂຄສະນາເຜີຍແຜ່ນະໂຍບາຍ ແລະ ບັນດານິຕິກຳຕ່າງໆທີ່ກ່ຽວຂ້ອງກັບການຕ້ານການນຳໃຊ້ແຮງງານເດັກ, ແນໃສ່ການສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງໃນທົ່ວສັງຄົມຕໍ່ກັບບັນຫາແຮງງານເດັກ. ປລາວຂອງພວກເຮົາພ້ອມແລ້ວທີ່ຈະປະຕິບັດພັນທະ ແລະ ໜ້າທີ່ຂອງຕົນ. ທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຖະແຫຼງຂ່າວເນື່ອງໃນວັນຕ້ານການນຳໃຊ້ແຮງງານເດັກສາກົນ 12 ມິຖຸນາ ປີ 2026 ເຊິ່ງທ່ານໄດ້ກ່າວວ່າ ກະຊວງແຮງງານ ແລະ ສະຫວັດດີການສັງຄົມ ທີ່ເຮັດໜ້າທີ່ເປັນເສນາທິການໃຫ້ແກ່ລັດຖະບານລາວ ແລະ ໃນນາມທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍເປັນປະເທດສະມາຊິກຂອງອົງການແຮງງານສາກົນ ເຊິ່ງໄດ້ໃຫ້ການຮັບຮອງເອົາສອງສົນທິສັນຍາເລກທີ 138 ແລະ 182 ຂອງອົງການດັ່ງກ່າວ ທີ່ກ່ຽວຂ້ອງກັບການລົບລ້າງທຸກຮູບແບບຂອງການນຳໃຊ້ແຮງງານເດັກ ມາຈັດຕັ້ງປະຕິບັດ. ຂໍສະແດງຄວາມເຫັນຕໍ່ວັນສຳຄັນດັ່ງກ່າວ, ເຊິ່ງປັດຈຸບັນເດັກນ້ອຍຢູ່ຫຼາຍປະເທດໃນໂລກ, ລວມທັງຢູ່ປະເທດລາວຂອງພວກເຮົາກໍເຊັ່ນກັນ, ແມ່ນຍັງບໍ່ໄດ້ຮັບການພັດທະນາໃຫ້ດີໄດ້ຢ່າງທົ່ວເຖິງເທົ່າທີ່ຄວນ. ກົງກັນຂ້າມກັນ, ແມ່ນຍັງມີບັນຫາການນຳໃຊ້ເດັກນ້ອຍທີ່ມີອາຍຸບໍ່ເຖິງກະສຽນຂອງການເຮັດວຽກໃຫ້ເຮັດວຽກ, ເຊິ່ງແມ່ນຜູ້ທີ່ມີອາຍຸບໍ່ເຖິງ 18 ປີ. ແຕ່ປະເທດທີ່ກຳລັງພັດທະນາ ຫຼື ປະເທດທີ່ມີອັດຕາສ່ວນຂອງຄອບຄົວທຸກຍາກຍັງມີຫຼາຍຢູ່ນັ້ນ, ສົນທິສັນຍາກໍໄດ້ກຳນົດໃຫ້ປະເທດເຫຼົ່ານັ້ນສາມາດກຳນົດອາຍຸຂັ້ນຕ່ຳໃນການເຮັດວຽກໄດ້ຕ່ຳກວ່າ 18 ປີ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນກຳນົດເອົາ 14 ປີ, ແຕ່ຕ້ອງມີຂອບເຂດການເຮັດວຽກສະເພາະ, ເປັນຕົ້ນແມ່ນເວລາເຮັດວຽກ, ວຽກທີ່ບໍ່ອະນຸຍາດໃຫ້ເຮັດ ເຊັ່ນ ວຽກທີ່ອັນຕະລາຍ ແລະ ອື່ນໆ ທີ່ມີຜົນກະທົບຕໍ່ການພັດທະນາການທາງດ້ານຮ່າງກາຍ, ຈິດໃຈ ແລະ ການສຶກສາຮຽນຮູ້ຂອງເດັກ. ແຕ່ໃນຄວາມເປັນຈິງ, ເດັກເຫຼົ່ານັ້ນພັດຍັງໄດ້ເຮັດວຽກແບບບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການດັ່ງກ່າວນັ້ນຢູ່. ນັ້ນຖືວ່າເປັນການນຳໃຊ້ແຮງງານເດັກ. ບັນຫາແຮງງານເດັກແມ່ນເປັນບັນຫາລະດັບໂລກ, ເຊິ່ງທາງອົງການແຮງງານສາກົນໄດ້ຮຽກຮ້ອງໃຫ້ບັນດາປະເທດສະມາຊິກຕ້ອງໄດ້ສູ້ຊົນເພື່ອບັນລຸເປົ້າໝາຍໃນການລົບລ້າງການນຳໃຊ້ແຮງງານເດັກໃຫ້ສຳເລັດຕັ້ງແຕ່ປີ 2016 ຜ່ານມາ, ແຕ່ຍັງບໍ່ສາມາດບັນລຸໄດ້. ຕົວຢ່າງ, ອີງຕາມຂໍ້ມູນຂອງອົງການແຮງງານສາກົນໃນປີ 2024 ຍັງພົບວ່າໃນທົ່ວໂລກມີເດັກເຮັດວຽກທີ່ເຂົ້າຂ່າຍເປັນແຮງງານເດັກຢູ່ຈຳນວນເຖິງ 137.6 ລ້ານຄົນຂອງເດັກໃນທົ່ວໂລກ. ມີເດັກທີ່ເຮັດວຽກອັນຕະລາຍຈຳນວນ 54 ລ້ານຄົນ, ຂົງເຂດອາຊີປາຊີຟິກມີແຮງງານເດັກຈຳນວນ 27.7 ລ້ານຄົນ, ເດັກທີ່ເຮັດວຽກອັນຕະລາຍຈຳນວນ 18.1 ລ້ານຄົນ. ສຳລັບປະເທດລາວຂອງພວກເຮົາ, ຜົນການສຳຫຼວດລ່າສຸດໃນປີ 2022 ພົບວ່າແຮງງານເດັກອາຍຸ 5 ຫາ 17 ປີ ມີຈຳນວນ 1,700,000 ກວ່າຄົນ. ພວກເຮົາຕ້ອງໄດ້ເຂົ້າໃຈນຳກັນເຖິງເນື້ອແທ້ຂອງຄຳວ່າແຮງງານເດັກ. ເປັນຫຍັງຈຶ່ງມີການຫ້າມບໍ່ໃຫ້ມີການນຳໃຊ້ແຮງງານເດັກ? ເພາະການຫ້າມບໍ່ໃຫ້ມີເດັກເຮັດວຽກຢູ່ໃນໂລກນີ້ ບໍ່ໄດ້ໝາຍຄວາມວ່າຫ້າມບໍ່ໃຫ້ເດັກນ້ອຍເຮັດວຽກ, ໂດຍສະເພາະແມ່ນເດັກນ້ອຍທີ່ມີອາຍຸຍັງບໍ່ຮອດ 18 ປີ. ເພາະໃນສະພາບ ແລະ ເງື່ອນໄຂຕົວຈິງຂອງແຕ່ລະປະເທດ, ບໍ່ວ່າທາງດ້ານເສດຖະກິດ, ວັດທະນະທຳສັງຄົມ, ລວມໄປເຖິງຮີດຄອງປະເພນີຂອງແຕ່ລະປະເທດ, ມັນເປັນໄປບໍ່ໄດ້ທີ່ຈະໄປຫ້າມເດັດຂາດບໍ່ໃຫ້ເດັກເຮັດວຽກໄດ້. ເພາະສະນັ້ນ ຕ້ອງເຂົ້າໃຈວ່າການນຳໃຊ້ແຮງງານເດັກແມ່ນໝາຍເຖິງການນຳໃຊ້ ຫຼື ການໃຫ້ເດັກທີ່ມີອາຍຸຕ່ຳກວ່າ 18 ປີ ເຮັດວຽກທີ່ຂັດກັບກົດໝາຍ ແລະ ລະບຽບການຂອງປະເທດ, ໂດຍສະເພາະແມ່ນກົດໝາຍວ່າດ້ວຍແຮງງານ, ເຊັ່ນ ໃຫ້ເດັກເຮັດວຽກລ່ວງເວລາ ຫຼື ເກີນກວ່າ 8 ຊົ່ວໂມງຕໍ່ວັນ, ເຮັດວຽກໃນຂະແໜງການທີ່ເປັນອັນຕະລາຍ ເຊັ່ນ ຂະແໜງການກໍ່ສ້າງ, ບໍ່ແຮ່, ເຮັດວຽກກັບສານເຄມີ, ເຮັດວຽກທີ່ພົວພັນເຖິງກັບສິ່ງມຶນເມົາ, ການພະນັນ ແລະ ອື່ນໆເນາະ, ເຊິ່ງມີຜົນກະທົບຕໍ່ສຸຂະພາບທັງຮ່າງກາຍ ແລະ ຈິດໃຈຂອງເດັກ. ນອກຈາກນັ້ນ, ແຮງງານເດັກແມ່ນການເອົາເດັກທີ່ອາຍຸຕ່ຳກວ່າອາຍຸທີ່ກົດໝາຍກຳນົດ, ເຊັ່ນ ຕ່ຳກວ່າ 14 ປີ ສຳລັບ ສປປ ລາວ ເນາະ, ໄປເຮັດວຽກທີ່ບໍ່ແມ່ນວຽກທີ່ອະນຸຍາດ ຫຼື ບໍ່ແມ່ນວຽກເບົາ, ລວມທັງເຮັດວຽກແບບເປັນແມ່ບ້ານ, ຄົນສວນໃຫ້ແກ່ຄອບຄົວອື່ນ. ສຳລັບເດັກເຮັດວຽກຊ່ວຍເຫຼືອຄອບຄົວ ເຊັ່ນ ວຽກໃນຄົວເຮືອນ, ໃນຊີວິດປະຈຳວັນ ຫຼື ການໄປເຮັດວຽກຫາເງິນບາງຄັ້ງຄາວຊ່ວຍຄອບຄົວໃນຊ່ວງພັກການຮຽນເນາະ ຫຼືວ່າຊ່ວຍທຸລະກິດຄອບຄົວໃນແຕ່ລະວັນ, ໂດຍບໍ່ມີຜົນກະທົບຕໍ່ການສຶກສາ, ຕໍ່ການພັດທະນາທາງດ້ານຮ່າງກາຍ ແລະ ຈິດໃຈຂອງເດັກ, ຈະບໍ່ຖືວ່າເປັນການນຳໃຊ້ແຮງງານເດັກ. ໃນປີ 2013 ກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ມີການປັບປຸງກົດໝາຍວ່າດ້ວຍແຮງງານ ແລະ ໃນປີ 2014 ກໍໄດ້ມີການຮັບຮອງ ແລະ ປະກາດໃຊ້ແຜນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງການນຳໃຊ້ແຮງງານເດັກ ໃນໄລຍະ 2014 ຫາ 2020. ນອກນັ້ນ, ວຽກງານກ່ຽວກັບການລຶບລ້າງການນຳໃຊ້ແຮງງານເດັກ ກໍໄດ້ນອນຢູ່ໃນແຜນພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມ, ແຜນງານສົ່ງເສີມວຽກທີ່ມີຄຸນຄ່າ ແລະ ເປັນທຳສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄລຍະ 2017 ຫາ 2021, ແຜນພັດທະນາວຽກງານການສຶກສາ ແລະ ກິລາ, ແຜນຍຸດທະສາດແຫ່ງຊາດວ່າດ້ວຍວຽກແມ່ ແລະ ເດັກ, ລວມທັງແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງລັດຖະບານໃນແຕ່ລະໄລຍະ ແລະ ອື່ນໆ. ສປປ ລາວ ຂອງພວກເຮົາ ພ້ອມແລ້ວທີ່ຈະປະຕິບັດພັນທະ ແລະ ໜ້າທີ່ຂອງຕົນ ໃນການຈັດຕັ້ງປະຕິບັດບັນດາມາດຕະການທີ່ກຳນົດໄວ້ໃນແຜນງານແຫ່ງຊາດ, ກົດໝາຍ ແລະ ລະບຽບການຕ່າງໆ ໃຫ້ມີປະສິດທິພາບ ເພື່ອເຮັດໃຫ້ເດັກໄດ້ມີໂອກາດໄດ້ເຂົ້າຮັບການສຶກສາຫຼາຍຂຶ້ນ ຫຼື ຖ້າຈຳເປັນຕ້ອງໄດ້ເຮັດວຽກ ກໍຕ້ອງແມ່ນວຽກທີ່ມີຄວາມປອດໄພ, ມີຄຸນຄ່າ, ເປັນທຳ ແລະ ມີລາຍໄດ້ທີ່ເໝາະສົມ ຕາມທີ່ກຳນົດໄວ້ໃນກົດໝາຍ ແລະ ລະບຽບການຕ່າງໆຂອງປະເທດເຮົາເອງ. ສຳລັບແຜນໃນຕໍ່ໜ້ານີ້ເນາະ ອັນລວມ ຫຼືວ່າວຽກທີ່ຈະຕ້ອງໄດ້ເຮັດຢ່າງເປັນປະຈຳ ແມ່ນຈະໄດ້ເພີ່ມທະວີການສ້າງຄວາມຮັບຮູ້ ແລະ ສ້າງຄວາມເຂົ້າໃຈໃຫ້ແກ່ຄອບຄົວ, ຊຸມຊົນ ແລະ ຜູ້ທີ່ກ່ຽວຂ້ອງກັບການນຳໃຊ້ເດັກເຮັດວຽກ ໃຫ້ກວ້າງຂວາງອອກ ເພື່ອຢ່າງໜ້ອຍກໍໃຫ້ພວກເພິ່ນໄດ້ຄຳນຶງເຖິງທຳມະຊາດຂອງຄວາມເປັນເດັກ, ຊຶ່ງຕ້ອງມີຄວາມລະມັດລະວັງໃນການນຳໃຊ້ ຫຼື ໃຫ້ເຄົາລົບກົດໝາຍ ແລະ ຫຼັກການທາງວິທະຍາສາດເປັນສຳຄັນ. ອົງການສະຫະປະຊາຊາດ, ອົງການແຮງງານສາກົນ ໄດ້ຖືເອົາວຽກການປົກປ້ອງເດັກ, ການຕ້ານ ແລະ ການລຶບລ້າງທຸກຮູບແບບຂອງການນຳໃຊ້ແຮງງານເດັກ ເປັນໜ້າທີ່ ແລະ ພັນທະຂອງທຸກປະເທດໃນໂລກ. ທັງນີ້ກໍເພື່ອບັນລຸເປົ້າໝາຍສະຫັດສະຫວັດ ຍຸດທະສາດການພັດທະນາແບບຍືນຍົງ ຫຼື SDG ໂດຍສະເພາະແມ່ນເປົ້າໝາຍທີ 8.7 ທີ່ກຳນົດກ່ຽວກັບການສິ້ນສຸດການນຳໃຊ້ແຮງງານເດັກພາຍໃນປີ 2025 ແລະ ສິ້ນສຸດການນຳໃຊ້ແຮງງານແບບບັງຄັບ ແລະ ທາລຸນໃນປີ 2030. ໃນວັນທີ 11 ມິຖຸນາ 2026 ນີ້, ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໄດ້ມີການຈັດກິດຈະກຳຮ່ວມແຮງຮ່ວມໃຈໃນການປູກພືດອາຫານສັດປີ 2026 ຂຶ້ນ ເພື່ອເປັນການສ້າງຟາມໃນການຄົ້ນຄວ້າ ແລະ ພັດທະນາການລ້ຽງງົວຂອງພາກວິຊາລ້ຽງສັດ ແລະ ການປະມົງ ເພື່ອເປັນການສະເຫຼີມສະຫຼອງ ແລະ ລະນຶກເຖິງວັນປູກພືດອາຫານສັດ ວັນທີ 8 ມິຖຸນາ ປີນີ້ໝູນວຽນມາບັນຈົບຄົບຮອບ 10 ປີພໍດີ. ເຂົ້າຮ່ວມໃນພິທີຄັ້ງນີ້ ໂດຍມີປະລິນຍາເອກ ພູວິນ ພູສະຫວັນ ຮອງຄະນະວິຊາ ຄະນະກະເສດສາດ ພ້ອມດ້ວຍຄະນະພາກວິຊາ ຕະຫຼອດຮອດພະນັກງານ, ຄູອາຈານ, ນັກສຶກສາ ແລະ ຄູ່ຮ່ວມພັດທະນາ. ການຈັດກິດຈະກຳຄັ້ງນີ້ມີຈຸດປະສົງກໍເພື່ອຍົກສູງຄວາມສຳຄັນ ແລະ ສ້າງຈິດສຳນຶກໃຫ້ແກ່ນັກຮຽນ, ນັກສຶກສາ, ນັກວິຊາການ ຕະຫຼອດຮອດຊາວກະສິກອນ ໄດ້ເຫັນເຖິງຄວາມສຳຄັນຂອງການພັດທະນາແຫຼ່ງອາຫານສັດ ເຊິ່ງເປັນປັດໄຈພື້ນຖານໃນການຍົກລະດັບຂະແໜງການລ້ຽງສັດໃຫ້ມີຄວາມໝັ້ນຄົງ ແລະ ຫຼຸດຜ່ອນຕົ້ນທຶນໃຫ້ແກ່ຊາວກະສິກອນ. ໂດຍທຸກພາກສ່ວນໄດ້ຮ່ວມກັນລົງມືປູກພືດອາຫານສັດ ແລະ ຫຍ້າສາຍພັນຕ່າງໆ ທີ່ມີຄຸນຄ່າທາງດ້ານໂພຊະນາການສູງ. ໃນໂອກາດອັນມີຄວາມໝາຍນີ້, ທາງພາກວິຊາລ້ຽງສັດ ແລະ ການປະມົງ ຍັງໄດ້ເປີດເຜີຍແຜນພັດທະນາການສຶກສາ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດ. ມື້ນີ້ກໍເປັນມື້ສຳຄັນມື້ໜຶ່ງເນາະ ສຳລັບພາກວິຊາລ້ຽງສັດ ແລະ ການປະມົງພວກເຮົາ ເຊິ່ງມີພິທີວັນປູກພືດອາຫານສັດເນາະ ຄັ້ງທີ 10 ເນາະ ຄົບຮອບ 10 ປີເນາະ. ເຊິ່ງຈຸດປະສົງຫຼັກໆຂອງພິທີການວັນປູກພືດອາຫານສັດນີ້ເນາະ ກໍອັນທີໜຶ່ງລະແມ່ນເພື່ອຍົກສູງເນາະ ຄວາມສຳຄັນເນາະ ຂອງພືດອາຫານສັດເນາະ ເພື່ອກ້າວສູ່ການຄ້ຳປະກັນສະບຽງອາຫານຂອງສັດລ້ຽງຂອງຊາວກະສິກອນເນາະ. ອັນທີສອງກໍ ປູກຈິດສຳນຶກເນາະ ໃຫ້ກັບບັນດາຫຼານນ້ອຍນັກສຶກສາເນາະ ນັກຮຽນເນາະ ມັດທະຍົມເນາະ ແລ້ວກະມະຫາວິທະຍາໄລ ລວມທັງນັກວິຊາການເນາະ ແລ້ວກະຕະຫຼອດຮອດຊາວກະສິກອນເນາະ ຜູ້ລ້ຽງສັດ ໃຫ້ເຫັນໄດ້ເຖິງການຄ້ຳປະກັນສະບຽງອາຫານຂອງສັດລ້ຽງເນາະ. ເຊິ່ງຄະນະກະເສດພວກເຮົາກໍໄດ້ເຮັດພາລະບົດບາດນີ້ມາເນາະ ໂດຍຕະຫຼອດເນາະ ແລ້ວກະພະຍາຍາມຊຸກຍູ້ສົ່ງເສີມເນາະ ໃນການປູກຈິດສຳນຶກໃນການປູກພືດອາຫານສັດນີ້ໃຫ້ຂະຫຍາຍຂຶ້ນເລື້ອຍໆໃນແຕ່ລະປີເນາະ. ເຊິ່ງປີນີ້ຄະນະກະເສດພວກເຮົາກໍມີແຜນທີ່ຈະປູກພືດອາຫານສັດທັງໝົດຢູ່ປະມານ 4 ເຮັກຕາເນາະ, ມີຫຼາຍແນວພັນເນາະ, ລວມທັງເປັນແນວພັນທີ່ເປັນຫຍ້າ ແລ້ວກະແນວພັນທີ່ເປັນພືດຕະກຸນຖົ່ວເນາະ, ແລ້ວກະແຕ່ລະຊະນິດກໍລວມມີຫຍ້າລູຊີເນາະ, ຫຍ້າກິນີສີມ່ວງເນາະ, ຫຍ້າເນເປຍ ເນາະ ແລ້ວກະເນເປຍທ້າຍເຂື່ອນ ຊຸບເປີລີບເນາະ ຊຶ່ງວິທີການປູກກໍມີຫຼາກຫຼາຍແນວເນາະ ມີທັງປູກແບບແກ່ນ ມີທັງປູກແບບຕົ້ນເນາະ ຕົ້ນກ້າເນາະ ຄ້າຍກັບກ້າກີບດຽວ ແລ້ວກໍມີທັງປູກແບບເປັນທ່ອນພັນ. ໃນໂອກາດອັນມີຄວາມໝາຍນີ້, ທາງພາກວິຊາລ້ຽງສັດ ແລະ ການປະມົງ ຍັງໄດ້ເປີດເຜີຍແຜນພັດທະນາການສຶກສາ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານ, ໂດຍໄດ້ສ້າງຫຼັກສູດໃໝ່ຄື ຫຼັກສູດວິທະຍາສາດ ເຕັກໂນໂລຊີການຜະລິດງົວນົມ ເພື່ອສ້າງຜູ້ຊ່ຽວຊານສະເພາະດ້ານເຂົ້າໃນຂະແໜງການຜະລິດນົມງົວຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກຈາກນີ້, ເພື່ອກ້າວໄປສູ່ການຫັນເປັນທັນສະໄໝ, ທາງພາກວິຊາຍັງມີແຜນການຮ່ວມມືຄັ້ງສຳຄັນໃນການພັດທະນາການລ້ຽງສັດອັດສະລິຍະ ຮ່ວມກັບມະຫາວິທະຍາໄລກວາງຊີ ສາທາລະນະລັດປະຊາຊົນຈີນ ໃນອະນາຄົດອັນໃກ້ນີ້, ເຊິ່ງຈະເນັ້ນໃນການນຳໃຊ້ເຕັກໂນໂລຊີ ແລະ ນະວັດຕະກຳທີ່ທັນສະໄໝເຂົ້າໃນການຄຸ້ມຄອງຟາມລ້ຽງສັດທີ່ມີປະສິດທິພາບສູງ. ຄະນະກະເສດສາດຂອງພວກເຮົາ ໂດຍປົກກະຕິແລ້ວພວກເຮົາກະ ເປົ້າໝາຍຫຼັກໃນການພັດທະນາກະແມ່ນເພື່ອການສ້າງຊັບພະຍາກອນມະນຸດຕອບສະໜອງໃຫ້ແກ່ປະເທດຊາດເນາະ, ເຊິ່ງໃນຄະນະກະເສດສາດຂອງພວກເຮົາມີຫຼັກສູດຢູ່ແປດຫຼັກສູດ. ສຳລັບມື້ນີ້ ໃນງານຂອງພວກເຮົານີ້ແມ່ນພາກວິຊາລ້ຽງສັດ ແລະ ການປະມົງເປັນເຈົ້າພາບຫຼັກໃນການຈັດງານໂຕນີ້, ເຊິ່ງເປົ້າໝາຍໃນການເຮັດກິດຈະກຳດັ່ງກ່າວ ກໍຈະແມ່ນເພື່ອໂຄສະນາ ຫຼືວ່າດຶງດູດໃຫ້ແກ່ນັກສຶກສາ ແລະ ລວມທັງເປັນການປູກຝັງຈິດສຳນຶກ ໂດຍສະເພາະແມ່ນນັກສຶກສາທີ່ຢາກຮຽນໃນຫຼັກສູດວິທະຍາສາດສັດ ລວມທັງວິທະຍາສາດສັດແບບທັນສະໄໝ ແລະ ກະຫຼັກສູດວິທະຍາສາດງົວນົມທີ່ພວກເຮົາກຳລັງພັດທະນາ ແລະ ກະເປີດນຳໃຊ້ຢູ່ໃນປັດຈຸບັນນີ້ເນາະ. ເຊິ່ງໃນປີນີ້ກໍຈະເປັນພິເສດໜ້ອຍໜຶ່ງສຳລັບການຈັດງານຂອງພວກເຮົາ, ເຊິ່ງວ່າພວກເຮົາກໍກະກຽມເພື່ອຕ້ອນຮັບວັນສ້າງຕັ້ງມະຫາໄລແຫ່ງຊາດຄົບຮອບ 30 ປີ, ເຊິ່ງຈະມີການຈັດງານສະເຫຼີມສະຫຼອງໃນເດືອນ 11 ຂອງປີນີ້ນີ້. ຕັ້ງແຕ່ຮຽນທິດສະດີແມ່ນມີການລົງພື້ນທີ່ຕົວຈິງໃນການລ້ຽງສັດ ແລະ ສຳຫຼວດການປູກຫຍ້າ ໂດຍການລົງຕົວຈິງການປູກຫຍ້າເພື່ອເປັນອາຫານສັດ ແລ້ວກະການເຮັດອາຫານສັດ ຈະມີໄກ່, ໝູ, ງົວ ໂດຍເປັນຫຼັກ. ໂດຍສະເພາະນ້ອງແມ່ນພາກວິຊາ ແມ່ນເຮົາຮຽນແບບປູກອາຫານສັດ ແລ້ວກະໃຫ້ອາຫານສັດແບບບົວລະບັດຮັກສາຄອກນີ້ກະອັນນັ້ນໄດ້ຢູ່. ແບບເຮົາອະນາໄມ ເຮົາຮູ້ທິດສະດີຫຼາຍຢ່າງ ແບບຖ້າຢູ່ບ້ານນ້ອງມັນຢູ່ ນ້ອງມັນຢູ່ຄົນເຂດຊົນນະບົດ ຄົນອັນນັ້ນເນາະ ກໍມັນກໍລ້ຽງແບບປ່ອຍ ແບບສັດປະປ່ອຍໄປຕາມທຳມະຊາດ ແລ້ວກໍການຈະເລີນເຕີບໂຕຂອງສັດຈະບໍ່ໄດ້ດີປານເຮົາລ້ຽງໃນຟາມ ບໍ່ມີອາຫານ. ໂດຍ. ກິດຈະກຳ ແລະ ແຜນພັດທະນາໃນຄັ້ງນີ້ ເປັນການຢັ້ງຢືນເຖິງຄວາມມຸ່ງໝັ້ນ ແລະ ຄວາມຕັ້ງໃຈຂອງຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ໃນການຍົກລະດັບຄຸນນະພາບການສຶກສາ, ການຄົ້ນຄວ້າວິທະຍາສາດ ແລະ ການສ້າງການຮ່ວມມືກັບສາກົນ ເພື່ອຮອງຮັບໃຫ້ແກ່ຂະແໜງການລ້ຽງສັດປູກຝັງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີຄວາມທັນສະໄໝ, ຍືນຍົງ ແລະ ກ້າວໜ້າສູ່ລະດັບສາກົນ. ໃນວັນທີ 11 ມິຖຸນາ 2026 ທີ່ຜ່ານມາ, ທ່ານນາງ ສີສຸດາ ໂພພາວັນດີ ຮອງລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ກົວ ຈຽນຜິງ ຄະນະບໍດີຄະນະກົດໝາຍມະຫາວິທະຍາໄລສ້າງຄູກວາງຊີ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ທ່ານນາງ ສີສຸດາ ໂພພາວັນດີ ໄດ້ກ່າວສະແດງຄວາມຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມລາວໃນຄັ້ງນີ້ຂອງທ່ານ ກົວ ຈຽນຜິງ ຊຶ່ງຖືເປັນຂີດໝາຍທີ່ສຳຄັນໃນການຫັນເອົາການພົວພັນຮ່ວມມືແບບຄູ່ຮ່ວມຊະຕາກຳລາວ-ຈີນ ເຂົ້າມາສູ່ການປະຕິບັດຕົວຈິງໃນຂົງເຂດພັດທະນາຊັບພະຍາກອນມະນຸດ ແລະ ວິຊາດ້ານການກົດໝາຍ. ພິເສດໃນປີ 2026 ນີ້ເປັນປີແຫ່ງການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ. ໃນໄລຍະເວລາກວ່າໜຶ່ງທົດສະວັດທີ່ຜ່ານມາ, ສອງຝ່າຍໄດ້ຮ່ວມກັນສຸມໃສ່ຈັດກິດຈະກຳຝຶກອົບຮົມແລກປ່ຽນການຮ່ວມມືດ້ານກົດໝາຍໃຫ້ພະນັກງານຫຼັກແຫຼ່ງຂອງກະຊວງຍຸຕິທຳ ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍການສ້າງແບບຢ່າງຂອງການຮ່ວມມືດ້ານການສຶກສາ ແລະ ກົດໝາຍລະຫວ່າງລາວ ແລະ ຈີນ, ເຊິ່ງບັນລຸໄດ້ເຖິງຜົນສຳເລັດອັນດີງາມ. ມາເຖິງປັດຈຸບັນ, ມະຫາວິທະຍາໄລສ້າງຄູກວາງຊີ ໄດ້ຊ່ວຍບົ່ມສອນ ແລະ ຍົກລະດັບຄວາມຮູ້ໃຫ້ແກ່ພະນັກງານຂອງລາວ. ບັນດາສະຫາຍເຫຼົ່ານັ້ນ ໄດ້ນຳເອົາບົດຮຽນ ແລະ ປະສົບການອັນລ້ຳຄ່າມາໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງມີປະສິດທິຜົນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດ. ເລຂາທິການໃຫຍ່ປະທານປະເທດໄດ້ເຂົ້າຮ່ວມພິທີເປີດການສ້າງຕັ້ງຕາແສງຕາເວັນອອກລອຍເມກ ເມືອງດາກຈຶງ ແຂວງເຊກອງ. ໃນໂອກາດລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງເຊກອງ ໃນຕອນເຊົ້າຂອງວັນທີ 11 ມິຖຸນາ 2026, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມການປະກາດການສ້າງຕັ້ງຕາແສງຕາເວັນອອກລອຍເມກ ເມືອງດາກຈຶງ. ທ່ານ ບຸນຫຼາຍ ບຸດທິ ເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ຂຶ້ນລາຍງານກ່ຽວກັບຜົນສຳເລັດການກະກຽມສ້າງຕັ້ງຕາແສງຢູ່ແຂວງເຊກອງ. ອົງການປົກຄອງແຂວງເຊກອງມີ 16 ຕາແສງ, ເມືອງລະສີ່ຕາແສງ. ປັດຈຸບັນໄດ້ຮັບການປະກາດສ້າງຕັ້ງແລ້ວ 15 ຕາແສງ. ສຳລັບຕາແສງຕາເວັນອອກລອຍເມກ ໄດ້ປ່ຽນຊື່ຈາກຕາແສງຊຽງຫຼວງ ເພາະເພື່ອໃຫ້ມີຄວາມໝາຍສອດຄ່ອງທາງດ້ານຈຸດພິເສດ, ທີ່ຕັ້ງ, ພູມສັນຖານ ແລະ ຄວາມໝາຍທາງການເມືອງ, ຈຶ່ງເອີ້ນວ່າຕາແສງຕາເວັນອອກລອຍເມກ, ເຊິ່ງຕາແສງຕາເວັນອອກລອຍເມກ ແມ່ນນອນໃນສີ່ຕາແສງຂອງເມືອງດາກຈຶງ. ມີສຳນັກງານອົງການປົກຄອງຕັ້ງຢູ່ບ້ານຊຽງຫຼວງ, ຫ່າງຈາກເທດສະບານເມືອງດາກຈຶງ 38 ກິໂລແມັດ, ຊຶ່ງມີຂອບເຂດແດນຕິດທິດເໜືອ ຕິດກັບຕາແສງອາຢູນ, ທິດໃຕ້ຕິດກັບເມືອງຊານໄຊ ແຂວງອັດຕະປື, ທິດຕາເວັນອອກຕິດກັບຕາແສງດາກຈຶງ ແລະ ທິດຕາເວັນຕົກຕິດກັບຕາແສງຕອກອົງແກ້ວ ແລະ ຕາແສງຕຸຍ ເມືອງລະມາມ. ຕາແສງຕາເວັນອອກລອຍເມກ ມີເນື້ອທີ່ທັງໝົດ 43,000 ກວ່າເຮັກຕາ, ທົ່ວຕາແສງກວມເອົາ 13 ບ້ານ, ມີພົນລະເມືອງທັງໝົດ 5,905 ຄົນ, ຍິງ 3,123 ຄົນ, ມີ 1,002 ຄົວເຮືອນ, ມີ 1,368 ຄອບຄົວ ແລະ ມີ 969 ຫຼັງຄາ. ສະເລ່ຍຄວາມໜາແໜ້ນຂອງພົນລະເມືອງ 14 ຄົນຕໍ່ກິໂລຕາແມັດ. ອາຊີບຕົ້ນຕໍ ປະຊາຊົນຫຼາຍກວ່າ 88 ສ່ວນຮ້ອຍ ແມ່ນເຮັດການຜະລິດກະສິກຳເປັນອາຊີບຕົ້ນຕໍ ແລະ ອີກ 1 ສ່ວນຮ້ອຍ ມີອາຊີບເປັນພະນັກງານ. ສະພາບດ້ານທ່າແຮງໃນການພັດທະນາເສດຖະກິດ ແລະ ສັງຄົມຂອງຕາແສງຕາເວັນອອກລອຍເມກ, ຊຶ່ງພື້ນທີ່ໂດຍລວມຕັ້ງຢູ່ເຂດພູດອຍ ເລາະລຽບຕາມຫ້ວຍນ້ຳ, ເຊິ່ງມີຊັບພະຍາກອນທີ່ດິນອຸດົມສົມບູນ, ເປັນເຂດຕາແສງທີ່ຕັ້ງຢູ່ຈຸດໃຈກາງທີ່ມີເສັ້ນທາງ 16B ຜ່ານ, ໄລຍະທາງສັ້ນທີ່ສຸດທຽບໃສ່ແລວເສດຖະກິດອື່ນ, ເຊິ່ງຈະກາຍເປັນແລວເສດຖະກິດຕາເວັນອອກຕາເວັນຕົກ ຈາກທ່າເຮືອແຫຼມສະບັງ ລາຊະອານາຈັກໄທ, ທ່າເຮືອນ້ຳເລິກ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍຜ່ານດ່ານສາກົນດາກຕາອອກ ເມືອງດາກຈຶງ, ມີໄລຍະທາງປະມານ 1,137 ກິໂລແມັດ, ມີແຮ່ທາດທີ່ມີຄ່າຫຼາຍຊະນິດທີ່ຍັງບໍ່ໄດ້ຮັບການຂຸດຄົ້ນ, ເຊິ່ງຈະກາຍເປັນທ່າແຮງທີ່ສຳຄັນທີ່ສາມາດນຳໃຊ້ເປັນທຶນຮອນໃນການພັດທະນາໃນຕໍ່ໜ້າ, ເປັນຈຸດສຸມພັດທະນາທີ່ແຂວງໄດ້ກຳນົດເປັນບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍ, ຈຸດໃຈກາງພື້ນທີ່ຂອງແຕ່ລະບ້ານທີ່ສາມາດເຂົ້າເຖິງໄດ້ງ່າຍ, ເຊິ່ງມີຄວາມສະດວກໃຫ້ແກ່ການຈັດຕັ້ງ ແລະ ປະຊາຊົນເຂົ້າໃຊ້ບໍລິການຂອງລັດ, ອົງການປົກຄອງຕາເວັນອອກລອຍເມກ ທີ່ປ່ຽນຈາກອົງການປົກຄອງຕາແສງຊຽງຫຼວງນັ້ນ ແມ່ນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂະໜານນາມ ຫຼື ຕັ້ງຊື່ອົງການປົກຄອງຕາແສງຕາເວັນອອກລອຍເມກ ເພາະວ່າມັນມີຄວາມໝາຍຄວາມສຳຄັນເລິກເຊິ່ງ ທັງໃນແງ່ຂອງພູມສາດ, ການເມືອງ, ການພັດທະນາເສດຖະກິດສັງຄົມ ແລະ ສັນຍະລັກແຫ່ງຄວາມຫວັງດ້ານໂຄງປະກອບກົງຈັກ. ປະກອບມີຫ້າໜ່ວຍງານກົງຈັກຊ່ວຍວຽກຄື ໜ່ວຍງານບໍລິຫານການປົກຄອງ, ໜ່ວຍງານພັກ, ອົງການຈັດຕັ້ງມະຫາຊົນ, ໜ່ວຍງານເສດຖະກິດການເງິນ, ໜ່ວຍງານວັດທະນະທຳສັງຄົມ ແລະ ໜ່ວຍງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ຄະນະກຳມະການປົກຄອງຕາແສງປະກອບມີສາມທ່ານ. ໃນໂອກາດເປີດຕາແສງໃນຄັ້ງນີ້, ທ່ານ ທອງລຸນ ສີສຸລິດ ກໍໄດ້ໂອ້ລົມຕໍ່ຄະນະພັກ, ອຳນາດການປົກຄອງຕາແສງ, ໂດຍສະເພາະແມ່ນຄະນະກະກຽມທຸກພາກສ່ວນທີ່ໄດ້ເອົາໃຈໃສ່ເຂົ້າໃນການກະກຽມຄວາມພ້ອມທຸກດ້ານ ທີ່ເຮັດໃຫ້ການປະກາດຕາແສງຄັ້ງນີ້ບັນລຸຜົນສຳເລັດ. ການສ້າງຕາແສງຕາເວັນອອກລອຍເມກ ເພາະວ່າມັນມີຄວາມໝາຍຄວາມສຳຄັນທີ່ເລິກເຊິ່ງ ທັງໃນແງ່ຂອງພູມສາດ, ການເມືອງ, ການພັດທະນາເສດຖະກິດສັງຄົມ ແລະ ສັນຍະລັກແຫ່ງຄວາມຫວັງ ເປັນຈຸດສຸມພັດທະນາທີ່ແຂວງໄດ້ກຳນົດເປັນບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍ. ຈຸດໃຈກາງພື້ນທີ່ຂອງແຕ່ລະບ້ານທີ່ສາມາດເຂົ້າເຖິງໄດ້ງ່າຍ, ເຊິ່ງມີຄວາມສະດວກໃຫ້ແກ່ການຈັດຕັ້ງ ແລະ ປະຊາຊົນເຂົ້າໃຊ້ບໍລິການຂອງລັດ. ພ້ອມນີ້ທ່ານຍັງໄດ້ຊີ້ນຳໃຫ້ແກ່ອຳນາດການປົກຄອງທຸກຂັ້ນພາຍໃນຕາແສງ ຈົ່ງພ້ອມກັນເອົາໃຈໃສ່ເຂົ້າໃນການຈັດຕັ້ງປະຕິບັດວຽກງານຂອງຕົນທີ່ຖືກມອບໝາຍ ໃຫ້ບັນລຸຜົນສຳເລັດໄປຕາມແຜນທີ່ວາງໄວ້. ພ້ອມນີ້ຂັ້ນແຂວງກໍຕ້ອງໄດ້ເອົາໃຈໃສ່ເຂົ້າໃນການຊີ້ນຳຢ່າງໃກ້ຊິດໃນແຕ່ລະຂົງເຂດວຽກງານ. ຢາກເຮັດໃຫ້ໄດ້ແນວນັ້ນ, ພະນັກງານເຮົາຕ້ອງໄດ້ເປັນແບບຢ່າງໃນການນຳພາປະຊາຊົນໃນການເຮັດວຽກງານ, ຊີ້ນຳໃກ້ຊິດປະຊາຊົນໃນການສ້າງສາພັດທະນາພື້ນຖານເສດຖະກິດຂອງບ້ານພາຍໃນຕາແສງ. ຖ້າເຮັດໄດ້ແນວນັ້ນ, ຊີວິດການເປັນຢູ່ຂອງປະຊາຊົນພາຍໃນຕາແສງຈະມີພື້ນຖານເສດຖະກິດທີ່ເຂັ້ມແຂງ. ໃນໂອກາດທີ່ເຂົ້າຮ່ວມເປີດງານໃນຄັ້ງນີ້, ທ່ານເລຂາທິການໃຫຍ່ປະທານປະເທດ ຍັງໄດ້ມອບເງິນເພື່ອເປັນກອງທຶນໃຫ້ແກ່ຕາແສງຕາເວັນອອກລອຍເມກ ເພື່ອນຳໃຊ້ເຂົ້າໃນວຽກງານ ແລະ ຍັງໄດ້ມີທາງບໍລິສັດທີ່ມາລົງທຶນຢູ່ຕາແສງ ມອບອຸປະກອນກະສິກຳ ເປັນຕົ້ນ ລົດໄຖ, ຝຸ່ນ, ຕົ້ນກາເຟ ແລະ ອື່ນໆ ລວມມູນຄ່າ 1 ຕື້ກວ່າກີບ. ທ່ານເລຂາທິການໃຫຍ່ປະທານປະເທດ ພົບປະໂອ້ລົມພະນັກງານຫຼັກແຫຼ່ງອ້ອມຂ້າງແຂວງເຊກອງ ໃນໂອກາດລົງເຄື່ອນໄຫວຢ້ຽມຢາມຢູ່ທາງແຂວງພາກໃຕ້ ໃນລະຫວ່າງວັນທີ 10 ຫາ 12 ມິຖຸນາ 2026. ໃນໂອກາດທີ່ລົງໄປເຄື່ອນໄຫວຢ້ຽມຢາມຢູ່ແຂວງເຊກອງ ໃນເຊົ້າຂອງມື້ວັນທີ 12 ມິຖຸນາ 2026 ນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ພົບປະໂອ້ລົມກັບການນຳຂອງແຂວງເຊກອງ ໂດຍມີທ່ານ ບຸນຫຼາຍ ບຸດທິ ເລຂາພັກແຂວງ, ປະທານສະພາປະຊາຊົນແຂວງເຊກອງ ພ້ອມດ້ວຍພະນັກງານຫຼັກແຫຼ່ງພາຍໃນແຂວງເຂົ້າຮ່ວມ. ທ່ານເລຂາພັກແຂວງ, ປະທານສະພາປະຊາຊົນແຂວງກໍໄດ້ລາຍງານກ່ຽວກັບການຊີ້ນຳນຳພາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ແລະ ທິດທາງແຜນການໃນ 6 ເດືອນທ້າຍປີ 2026, ວຽກງານການເມືອງແນວຄິດ. ຄະນະພັກແຂວງໄດ້ຖືເອົາວຽກງານນີ້ເປັນກົກ, ໂດຍໄດ້ສຸມໃສ່ໃນການເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ແລະ ບັນດາຮາກຖານມະຕິຄຳສັ່ງຂອງສູນກາງຢ່າງເປັນລະບົບ. ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວຕາມທ່າອ່ຽງຂອງເສດຖະກິດແຫ່ງຊາດ, ສູ້ຊົນເຮັດໃຫ້ລວມຍອດຜະລິດຕະພັນພາຍໃນ ຫຼື GDP ເພີ່ມຂຶ້ນຢູ່ໃນລະດັບ 6 ສ່ວນຮ້ອຍຂຶ້ນໄປ, ເຮັດໃຫ້ມີມູນຄ່າລວມຍອດຜະລິດຕະພັນພາຍໃນ GDP ບັນລຸໄດ້ 3,376 ຕື້ກີບ, ສະເລ່ຍໃສ່ປະຊາກອນປະມານ 25.17 ລ້ານກີບ. ສັງລວມແລ້ວ, ແຂວງເຊກອງຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ໃນໂອກາດດັ່ງກ່າວນີ້, ທ່ານ ທອງລຸນ ສີສຸລິດ ກໍໄດ້ໂອ້ລົມ, ເຊິ່ງທ່ານກໍໄດ້ສະແດງຄວາມຍົກຍໍຊົມເຊີຍ, ນຳເອົາຄວາມຢ້ຽມຢາມຖາມຂ່າວ ແລະ ຄຳອວຍພອນໄຊອັນປະເສີດມາຍັງບັນດາສະຫາຍຄະນະພັກ, ຄະນະນຳ, ພະນັກງານຫຼັກແຫຼ່ງຂອງທາງແຂວງເຊກອງ ຕໍ່ກັບຜົນສຳເລັດໃນການປະຕິບັດມະຕິກອງປະຊຸມອົງຄະນະພັກແຂວງເຊກອງ ມີຜົນສຳເລັດຫຼາຍດ້ານ, ສາມາດຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມໝັ້ນຄົງໄດ້ຢ່າງໜັກແໜ້ນ. ທາງດ້ານເສດຖະກິດຂອງແຂວງແມ່ນເຫັນໄດ້ວ່າສືບຕໍ່ຂະຫຍາຍຕົວ, ສູ້ຊົນເຮັດໃຫ້ລວມຍອດຜະລິດຕະພັນພາຍໃນ GDP ນີ້ເພີ່ມຂຶ້ນຢູ່ໃນລະດັບ 6 ສ່ວນຮ້ອຍຂຶ້ນໄປ. ແຕ່ຄຽງຄູ່ກັບຜົນງານທີ່ສາມາດຍາດມາໄດ້ນັ້ນ, ເມື່ອທຽບໃສ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານການເມືອງໃນໄລຍະໃໝ່, ກໍຄືການສ້າງສາກຳລັງໃນສະພາບການໃໝ່, ເຫັນໄດ້ວ່າພວກເຮົາຈະຕ້ອງໄດ້ບຸກບືນສູ້ຊົນຂຶ້ນຕື່ມອີກ, ພ້ອມກັນມີຄຳເຫັນຊີ້ນຳ ໂດຍສະເພາະກໍແມ່ນສືບຕໍ່ໃນການຮັກສາມູນເຊື້ອ, ເພີ່ມທະວີຄວາມສາມັກຄີເປັນເອກະພາບ, ຍົກສູງຄວາມສາມາດໃນການນຳພາ, ຄວາມເປັນແບບຢ່າງນຳໜ້າ, ເພີ່ມທະວີວຽກງານສຶກສາອົບຮົມ, ນຳພາການເມືອງແນວຄິດ, ເອົາໃຈໃສ່ໃນການຜັນຂະຫຍາຍຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ສູ້ຊົນສ້າງພື້ນຖານເສດຖະກິດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ສຸມໃສ່ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ວາງແຜນພັດທະນາໃຫ້ແທດເໝາະກັບຈຸດພິເສດຂອງແຂວງຂອງຕົນ, ກຳນົດວ່າຈຸດໃດ, ບໍລິເວນໃດ ຫຼື ເມືອງໃດ, ບ້ານໃດ ຈະກຳນົດໃຫ້ເຮັດຫຍັງ ອັນເປັນອັນຕົ້ນຕໍ ແລະ ເພີ່ມທະວີໃນການນຳພາຊີ້ນຳ ບັນຊາວຽກງານກໍ່ສ້າງຮາກຖານການເມືອງ ໂດຍຕິດພັນກັບວຽກງານຂອງການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່ໃຫ້ເຂັ້ມແຂງຂຶ້ນກວ່າເກົ່າ, ສ້າງໃຫ້ກຳລັງຖັນແຖວພະນັກງານມີຄວາມໜັກແໜ້ນ, ເຂັ້ມແຂງ, ເພີ່ມທະວີວຽກງານປັບປຸງອົງການຈັດຕັ້ງມະຫາຊົນຂອງພັກໃຫ້ເຂັ້ມແຂງ. ບັນຫາທີ່ສຳຄັນທີ່ສຸດກໍແມ່ນຄະນະບໍລິຫານງານພັກແຂວງເຊກອງຕ້ອງຍົກສູງຄວາມສາມາດໃນການແກ້ໄຂບັນຫາຕົວຈິງ, ສູ້ຊົນເປັນຈິດໜຶ່ງໃຈດຽວໃນການແກ້ໄຂຄວາມທຸກຍາກຂອງປະຊາຊົນ, ຄວາມແຕກໂຕນໃນສັງຄົມ. ເຊື່ອໝັ້ນວ່າພາຍໃຕ້ການນຳພາຂອງທາງຄະນະພັກ, ຄະນະປະຈຳພັກແຂວງ ກໍຄືການນຳຫຼັກແຫຼ່ງຂອງແຂວງ, ເຮັດໃຫ້ຄະນະພັກແຂວງເຊກອງສືບຕໍ່ມີຄວາມສາມັກຄີ, ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ນຳພາຊີ້ນຳສ້າງແຂວງເຊກອງໃຫ້ພັດທະນາກ້າວຂຶ້ນຢ່າງໜັກແໜ້ນຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ຢ່າງບໍ່ຢຸດຢັ້ງ. ສະຫາຍນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ ໄດ້ຖະແຫຼງຂ່າວກ່ຽວກັບການສຳເລັດການຢ້ຽມຢາມສາທາລະນະລັດປະຊາຊົນຈີນຂອງສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມຄຳເຊື້ອເຊີນຂອງສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 2 ຫາທີ 6 ມິຖຸນາ 2026 ໃຫ້ກັບສື່ມວນຊົນລາວ ແລະ ຈີນ ຢູ່ທີ່ນະຄອນຫຼວງວຽງຈັນ, ເຊິ່ງໄດ້ຖະແຫຼງໃນວັນທີ 10 ມິຖຸນາ 2026. ໃນລະຫວ່າງການຢ້ຽມຢາມ, ສະຫາຍເລຂາທິການໃຫຍ່ ປະທານປະເທດ ສີຈິ້ນຜິງ ໄດ້ພົບປະເຈລະຈາກັບສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ແລະ ຮ່ວມກັນເປັນສັກຂີພະຍານໃນການລົງນາມເອກະສານການຮ່ວມມືໃນຫຼາຍຂົງເຂດ. ສະຫາຍ ຫຼີ ຊຽງ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາຊົນຈີນ, ສະຫາຍ ເຈົ້າ ເລີຈີ ປະທານຄະນະກຳມະການປະຈຳສະພາປະຊາຊົນທົ່ວປະເທດຈີນ ກໍໄດ້ເຂົ້າຢ້ຽມຄຳນັບສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ. ສອງຝ່າຍໄດ້ແຈ້ງສະພາບການຂອງວຽກງານພັກ ແລະ ລັດຂອງແຕ່ລະຝ່າຍໃຫ້ກັນຊາບ, ພ້ອມທັງແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ແລະ ເລິກເຊິ່ງ ກ່ຽວກັບການພົວພັນລະຫວ່າງສອງພັກ, ສອງລັດ, ກໍຄືບັນຫາສາກົນ ແລະ ພາກພື້ນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ, ເຊິ່ງໄດ້ບັນລຸຄວາມຮັບຮູ້ຮ່ວມກັນທີ່ສຳຄັນຫຼາຍປະການ. ສອງຝ່າຍໄດ້ຮ່ວມກັນອອກຖະແຫຼງການຮ່ວມວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງ, ໜຽວແໜ້ນ ໃນທຸກສະພາບການຂອງຍຸກໃໝ່ ແລະ ໄດ້ລົງນາມເອກະສານການຮ່ວມມືທັງໝົດ 32 ສະບັບ. ນອກຈາກນັ້ນ, ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ຍັງໄດ້ໄປຢ້ຽມຢາມແຂວງເຈີ້ຈຽງ, ຢ້ຽມຢາມໂຮງຮຽນພັກສູນກາງພັກຄອມມູນິດຈີນ, ສູນການບິນອະວະກາດປັກກິ່ງ, ພ້ອມທັງໄດ້ພົບປະກັບອະດີດເອກອັກຄະລັດຖະທູດຈີນປະຈຳລາວ ແລະ ຕົວແທນອະດີດນັກຮົບເກົ່າຈີນທີ່ເຄີຍຊ່ວຍເຫຼືອລາວຕໍ່ຕ້ານຈັກກະພັດຜູ້ຮຸກຮານ. ສະຫາຍນາງ ຟາງ ຫົງ ກ່າວວ່າ, ການຢ້ຽມຢາມຄັ້ງນີ້ຖືເປັນເຫດການທີ່ສຳຄັນອັນດັບໜຶ່ງໃນການພົວພັນລາວ-ຈີນໃນໄລຍະມໍ່ໆນີ້. ເຊິ່ງຂ້າພະເຈົ້າເຫັນວ່າ ສື່ມວນຊົນກະແສຫຼັກຂອງທັງສອງປະເທດ ຕ່າງກໍໄດ້ລາຍງານຂ່າວຢ່າງໜາແໜ້ນ ແລະ ຕໍ່ເນື່ອງ. ຂ້າພະເຈົ້າໄດ້ຮ່ວມເດີນທາງຕິດຕາມສະຫາຍ ທອງລຸນ ສີສຸລິດ ຕະຫຼອດການຢ້ຽມຢາມ, ຈຶ່ງມີຄວາມຮູ້ສຶກທີ່ເລິກເຊິ່ງຫຼາຍປະການ, ໂດຍສະເພາະແມ່ນມີຄວາມພາກພູມໃຈ ແລະ ຕື່ນເຕັ້ນເປັນຢ່າງຍິ່ງຕໍ່ກັບໝາກຜົນອັນອຸດົມສົມບູນຂອງການຢ້ຽມຢາມຄັ້ງນີ້. ຫວັງຢ່າງຍິ່ງວ່າ ໂດຍຜ່ານກອງປະຊຸມຖະແຫຼງຂ່າວໃນຄັ້ງນີ້ ຈະສາມາດແນະນຳໝາກຜົນການຢ້ຽມຢາມໃຫ້ບັນດາສະຫາຍໄດ້ຮັບຊາບຕື່ມອີກ ແລະ ຫວັງວ່າຈະຮ່ວມມືກັບອົງການສື່ມວນຊົນທີ່ບັນດາສະຫາຍສັງກັດຢູ່ ເພື່ອພ້ອມກັນຊຸກຍູ້ໃຫ້ທຸກຊັ້ນຄົນໃນສັງຄົມລາວໄດ້ເຂົ້າໃຈຢ່າງເລິກເຊິ່ງຕື່ມອີກ ກ່ຽວກັບການຢ້ຽມຢາມທີ່ມີຄວາມໝາຍປະຫວັດສາດ, ເຊິ່ງຜູ້ນຳສູງສຸດຂອງສອງພັກ, ສອງລັດ, ຈີນ-ລາວ ໄດ້ເຫັນດີເປັນເອກະພາບກັນ ໃນການສ້າງຕັ້ງກົນໄກການສົນທະນາດ້ານຍຸດທະສາດ 3+3 ລະຫວ່າງຕ່າງປະເທດ, ປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ, ການພັດທະນາ ແລະ ການຮັກສາສະຖຽນລະພາບ ທີ່ຈະຕ້ອງໄດ້ເພີ່ມທະວີການຮ່ວມມືດ້ານຄວາມໝັ້ນຄົງທາງດ້ານຍຸດທະສາດຕື່ມອີກ, ຮ່ວມກັນຈັດຕັ້ງປະຕິບັດຂໍ້ລິເລີ່ມວ່າດ້ວຍຄວາມໝັ້ນຄົງທົ່ວໂລກ, ເຊິ່ງບໍ່ພຽງແຕ່ເພື່ອປົກປັກຮັກສາຄວາມໝັ້ນຄົງຂອງສອງປະເທດໃຫ້ດີກວ່າເກົ່າເທົ່ານັ້ນ, ແຕ່ຍັງເປັນການປະກອບສ່ວນອັນໃຫຍ່ຫຼວງກວ່າເກົ່າ ໃຫ້ແກ່ການປົກປັກຮັກສາສັນຕິພາບ, ສະຖຽນລະພາບ ແລະ ການພັດທະນາຂອງສາກົນ ແລະ ພາກພື້ນອີກດ້ວຍ. ຜູ້ນຳສູງສຸດຂອງສອງພັກ, ສອງລັດ ໄດ້ຮ່ວມກັນປະກາດສ້າງຕັ້ງກົນໄກການສົນທະນາດ້ານຍຸດທະສາດ 3+3 ການຕ່າງປະເທດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຊຸກຍູ້ການສ້າງຕັ້ງການເປັນຄູ່ຮ່ວມຄວາມໝັ້ນຄົງລາວ-ຈີນ. ເຊິ່ງນີ້ແມ່ນການຈັດຕັ້ງກົນໄກທີ່ມີລັກສະນະລະບົບອັນສຳຄັນໃນການສ້າງຄູ່ຮ່ວມຊະຕາກຳລາວ-ຈີນ ທີ່ເຂັ້ມແຂງ, ໜຽວແໜ້ນໃນທຸກສະພາບການຂອງຍຸກໃໝ່, ທັງເປັນຄວາມຮຽກຮ້ອງຕ້ອງການອັນຈຳເປັນໃນການຊຸກຍູ້ພາລະກິດສັງຄົມນິຍົມຂອງທົ່ວໂລກໃຫ້ເຕີບໃຫຍ່ຂະຫຍາຍຕົວ. ທ່ານນາງ ຟາງຫົງ ກ່າວຕື່ມອີກວ່າ, ພວກຂ້າພະເຈົ້າຍິນດີທີ່ຈະຮ່ວມມືກັບຝ່າຍລາວ, ໂດຍຖືເອົາການສ້າງຕັ້ງກົນໄກການສົນທະນາດ້ານຍຸດທະສາດ 3+3 ເປັນກາລະໂອກາດ ຈັດຕັ້ງປະຕິບັດຄວາມຮັບຮູ້ຮ່ວມກັນຂອງຜູ້ນຳສູງສຸດຂອງສອງຝ່າຍຢ່າງເດັດດ່ຽວ, ເລັ່ງຊຸກຍູ້ວ່າດ້ວຍຄວາມໝັ້ນຄົງທົ່ວໂລກ ເກີດດອກອອກຜົນ ແລະ ມີປະສິດທິຜົນຕົວຈິງ ແລະ ດ້ານອື່ນໆ ທີ່ສົ່ງຜົນປະໂຫຍດມາໃຫ້ປະຊາຊົນສອງຊາດລາວ-ຈີນ, ຈີນ-ລາວ ໝັ້ນຍືນຕະຫຼອດໄປ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ, ແລ້ວພົບກັນໄດ້ໃໝ່ໃນຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວພາກຄ່ຳ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.